ຍ່າງຫຼິ້ນຍາມແລງ ດິນແດນຣັດເຊຍ. ໂອ້ ທາງໜ້າມີທາງລົດໄຟໂຕນີ້ ແມ່ນບໍ່ນີ້? ປ້າຍບອກຢູ່ນີ້. ຖືວ່າບ້ານເພິ່ນພີ່ນ້ອງແຖວນີ້. ໂອ້ ລົດໄຟຈະມາເອົາເຄື່ອງເອົາຂອງພີ່ນ້ອງຢູ່ນີ້ນະ. ບໍ່ແມ່ນລົດໄຟໂດຍສານ ໄຟຮັບສິນຄ້າ. ບໍ່ແມ່ນກາດກະຊິແມ່ນນ້ຳມັນຫັ້ນນະພີ່ນ້ອງ. ເສັ້ນທາງ ເພາະວ່າລົດໄຟຈະແມ່ນມາເອົາສິນຄ້າພີ່ນ້ອງ ຈະເປັນໂຮງງານຢູ່ໃນຫັ້ນພີ່ນ້ອງເອີຍ. ແຕ່ກໍບໍ່ຮູ້ດອກໂຮງງານຫຍັງ ໜ້າຈະເປັນກາດບໍ ຊິບໍ່ແມ່ນກາດກໍຊິແມ່ນນ້ຳມັນເທົ່ານັ້ນລະພີ່ນ້ອງເອີຍ. ແຖວນີ້ກໍເປັນເຂດທີ່ແບບວ່າຊານເມືອງພີ່ນ້ອງເອີຍ ແຖວນີ້ນະ ນີ້ ຊານເມືອງແຕ່ແບບມັນຈະມີຕຶກແດ່ພີ່ນ້ອງເອີຍ. ຄືວ່າອອກມາທາງດ້ານໃຕ້ ທາງດ້ານໃຕ້ຂອງເມືອງນີ້ພີ່ນ້ອງເອີຍ. ເຮົາກໍເລາະຍ່າງຫຼິ້ນເດີພີ່ນ້ອງ ແລ້ວກໍຖ່າຍໃຫ້ເບິ່ງນຳ ຫຼືວ່າຍ່າງບ້ານເຮືອນພີ່ນ້ອງເອີຍ. ເຮົາເບິ່ງສະພາບເສດຖະກິດ ຫຼືວ່າເບິ່ງເຮືອນຊານຄົນບ້ານເຮືອນພີ່ນ້ອງເອີຍ. ເປັນໝູ່ບ້ານເລີຍເນາະ ຄືບ້ານເຮົາເລີຍເດ້ແນວນີ້. ເຂົ້າມາແບບເປັນແນວນີ້ລະ ຄືວ່າຄືໝູ່ບ້ານເລີຍພີ່ນ້ອງເອີຍ. ເປັນໝູ່ບ້ານພີ່ນ້ອງ ອັນນີ້ນະ ເປັນບ່ອນຢູ່ຂອງເພິ່ນທີ່ມາເຊົ່າເຮືອນເຊົ່າຊານພີ່ນ້ອງເອີຍ ສະຖານທີ່ ເປັນຕຶກເປັນຫຍັງ ບ່ອນພັກເຊົາຂອງເພິ່ນ. ຍ່າງຫຼິ້ນຍ່າງຫົວ ປ້າ ລົດລາງເນາະ ເຮືອນຊານຄົນຣັດເຊຍ. ມີເດັກນ້ອຍຕີບານເຕະບານຢູ່ນີ້ ມ່ວນເດ້ນີ້ນະ ແນວນີ້ນະ ພີ່ນ້ອງເອີຍ. ແດດຈືດຈ້າຂະໜາດ ພີ່ນ້ອງເອີຍ ມື້ນີ້ນະ ຢູ່ຣັດເຊຍ. ແນວນີ້ຈະແມ່ນສົມວ່າປີໃໝ່ ພີ່ນ້ອງເອີຍ ແດດຮ້ອນຈັ່ງຊີ້ຈະຄື. ສະບາຍດີເດີພີ່ນ້ອງທີ່ຕິດຕາມຊ່ອງເດີພີ່ນ້ອງເອີຍ ຢູ່ຣັດເຊຍ. ຖືວ່າມື້ນີ້ແມ່ນອາກາດຢູ່ຣັດເຊຍກໍຄືວ່າຮ້ອນເດີພີ່ນ້ອງເອີຍ ຄືວ່າຈາດຂະໜາດແດດມື້ນີ້ພີ່ນ້ອງເອີຍ. ເຂດໝູ່ບ້ານ ເປັນຕຶກເປັນຫຍັງເນາະພີ່ນ້ອງ ອັນນີ້ນະ ບ່ອນເຊົ່າອາພາດເມັນ ຄົນສູ້ວຽກສູ້ງານເດ້ນີ້ ມາຢູ່ແນວນີ້. ເປັນຕຶກທີ່ເພິ່ນພັກເຊົາ. ປ້າ ລົດລາງເນາະ. ເປັນຈັ່ງໃດເນາະ ຫຼິ້ນບຸນປີໃໝ່ພີ່ນ້ອງເອີຍ ຢູ່ເມືອງລາວເມືອງໄທເປັນຈັ່ງໃດ? ອາກາດຢູ່ພີ້ກະຮ້ອນໆແລ້ວເດ້ພີ່ນ້ອງ ຊ່ວງນີ້ນະ ຢູ່ຣັດເຊຍນະ. ມ່ວນຢູ່ບໍ່ປີນີ້ນະ? ປ້າ ປານບ້ານເຮົາເລີຍນະ ຄວັນກຸບເລີຍອັນນີ້ພີ່ນ້ອງເອີຍ. ຈະເປັນແບບໝູ່ບ້ານແດ່ ເປັນຕຶກແດ່ພີ່ນ້ອງ ອັນນີ້ນະ ຈະປົນເປກັນຢູ່ເລີຍ. ຖືວ່າເປັນບ່ອນເຊົາ ບ່ອນທີ່ຜູ້ຄົນຈະເຕົ້າໂຮມຢູ່. ປ້າ ໄມ້ແບບນີ້ນະ ອັນນີ້ນະ ເປັນໝູ່ບ້ານແນວນີ້. ເພິ່ນເອົາໄມ້ມາເຮັດ ວ້າ ເອກະລັກແຮງໂຕນີ້ນະ ພີ່ນ້ອງເອີຍ ຄັກ. ກຳລັງຊ່ວງຊິປົ່ງໃບໄມ້ ພີ່ນ້ອງເອີຍ. ເຮືອນຊານເພິ່ນ ຍ່າງຫຼິ້ນໃນຊອຍໝູ່ບ້ານ ພີ່ນ້ອງເອີຍ. ລອງເບິ່ງຫຼາຍໆມຸມຢູ່ຣັດເຊຍ ພີ່ນ້ອງ. ເສັ້ນທາງຊອຍອັນນີ້ ນີ້ເສົາໄຟ ຕົ້ນໄຟເພິ່ນ ພີ່ນ້ອງເອີຍ ກໍຍັງເປັນເສົາໄມ້ເດີ ພີ່ນ້ອງເອີຍ ຕົ້ນໄມ້ເດີນີ້ນະ ຕົ້ນໄມ້ເປັນຕົ້ນເລີຍ ພີ່ນ້ອງ. ເອກະລັກປະຕູບ້ານນີ້ນະ ບ້ານເພິ່ນ ເຮືອນຊານເພິ່ນ ພີ່ນ້ອງ. ປຸກຈານດິນເນາະ ເຮືອນເພິ່ນເນາະ ບໍ່ເຮັດຕ່ອງຍ່ອງແຕ່ງແງ່ງເນາະ ບໍ່ມີເສົາ ພີ່ນ້ອງເອີຍ. ເພິ່ນຈະຂຸດລົງພື້ນໜ້ອຍໜຶ່ງ ປະມານ 2 ແມັດ ປະມານ 2 ແມັດ ແລ້ວກະຊິປຸກເປັນຫຼັງໄວ້ ພີ່ນ້ອງ ເພາະວ່າຈະມີຊັ້ນໃຕ້ດິນໄດ້ນີ້ ແລ້ວກະຈະມີຊັ້ນເທິງ ເພາະວ່າເພື່ອແບບວ່າອາກາດຫັ້ນລະ ພີ່ນ້ອງ ມັນໜາວ ຄັນເວລາໜາວເຮົາກໍລົງໄປລຸ່ມ ເວລາຮ້ອນກໍຂຶ້ນມາເທິງ ກໍຊິເປັນແນວນັ້ນບໍ ພີ່ນ້ອງ. ອັນນີ້ຖືວ່າເປັນຊອຍໝູ່ບ້ານເດີພີ່ນ້ອງ. ນີ້ ອັນນີ້ກໍຖືວ່າປານເຂດຊົນນະບົດແທ້ໆ. ນີ້ ເອກະລັກບ້ານເພິ່ນງາມຂະໜາດ ປະຕູໜ້າບ້ານ ຖືວ່າອີກມື້ທີ່ເຮົາມາຖ່າຍໃຫ້ເບິ່ງພີ່ນ້ອງ. ອັນນີ້ກໍຖືວ່າເປັນມຸມອີກໜ້າຮັກ ໜ້າຮັກຂອງຊອຍໝູ່ບ້ານ ບ້ານເພິ່ນ ພີ່ນ້ອງເອີຍ. ເຂດຊານເມືອງຊົນນະບົດຣັດເຊຍ ກະຊິປະມານນີ້ພີ່ນ້ອງເອີຍ. ຜູ້ຄົນວິຖີຊີວິດບ້ານເພິ່ນ ສ່ວນຫຼາຍກໍຈະມິດງຽບພີ່ນ້ອງ ເຮົາຈະບໍ່ໄດ້ພົບປະກັບຄົນບ້ານເພິ່ນເທົ່າໃດດອກພີ່ນ້ອງເອີຍ. ເພິ່ນກໍຢູ່ໃຜຢູ່ມັນພີ່ນ້ອງ. ປ້າ ອັນນີ້ ໄຮໄລແຮງ ເປັນພືດເປັນຜັກບ້ານເພິ່ນປູກເດ້ນີ້ພີ່ນ້ອງ. ນີ້ ຈັກແມ່ນຕົ້ນອີ່ຫຍັງບໍ່ຮູ້ເລີຍ. ປ້າ ສຸດແນວນີ້ ເພິ່ນກໍຢູ່ກັນແນວນີ້ເນາະພີ່ນ້ອງເນາະ. ເປັນຊາມທີ່ເພິ່ນປູກຜັກປູກຫຍັງເດ້ພີ່ນ້ອງ. ອັນນີ້ນະ ໜ້າຈະເປັນແບບຜູ້ເຖົ້າຢູ່ເນາະພີ່ນ້ອງເນາະ ເປັນແນວນີ້ນະ. ລູກຫຼານໄປເຮັດວຽກຢູ່ໄກ. ປະຕູລັອກບ້ານເພິ່ນ ບໍ່ຄືໃຜໃນຊາດນີ້ພີ່ນ້ອງເອີຍ. ລັອກບ້ານ ເຮືອນຊານໄມ້ເກົ່າໆ ຊອຍໝູ່ບ້ານພີ່ນ້ອງ. ອັນນີ້ນະ ຍ່າງມາຖ່າຍໃຫ້ພີ່ນ້ອງເບິ່ງນຳກັນ ຢູ່ຣັດເຊຍພີ່ນ້ອງເອີຍ. ຖືວ່າຈະບໍ່ຄ່ອຍຈະມີໄຟແດງພີ່ນ້ອງ ຈະໄດ້ຍ່າງຂ້າມທາງເລີຍ ເພາະວ່າລົດຈະລໍໃຫ້ເຮົາເອງພີ່ນ້ອງເອີຍ. ອັນນີ້ກໍຈະເປັນຮ້ານຂາຍເຄື່ອງ ຈະເປັນໝູ່ບ້ານ. ອີກແບບຄັກເດີພີ່ນ້ອງ ແນວນີ້ເນາະ. ເຮົາສະໝັກໄດ້ແນວນີ້ພີ່ນ້ອງ ມາຍ່າງຫຼິ້ນ ມາຍ່າງແບບນີ້ນະ ສົດຊື່ນໄດ໋ນີ້. ຊີວິດຄົນລາວຢູ່ຣັດເຊຍ ຫຼິ້ນປີໃໝ່ມ່ວນບໍ່ພີ່ນ້ອງ? ໂຊກດີປີໃໝ່ເດີ ຫາເງິນໄດ້ໝານໆ ເຮັງໆ ພີ່ນ້ອງເອີຍ. ປ້າ ເປັນແນວນີ້ເນາະ ບ້ານເພິ່ນພີ່ນ້ອງເອີຍ. ເອກະລັກໝູ່ບ້ານ. ພີ່ນ້ອງ ຄັກເດີແນວນີ້ນະ ບ້ານເພິ່ນນະ. ຍ່າງຫຼິ້ນຍາມແລງຊອຍບ້ານ ມັກເຮືອນໄມ້ແນວນີ້ນະພີ່ນ້ອງ. ເພິ່ນເຮັດຄັກອີ່ຫຼີເດ້ ເບິ່ງແມ່ຄວາມລະອຽດຂະໜາດ ເອົາໄມ້ມາສັບໆໆໆເປັນແຖວຊີ້. ປູກຕົ້ນໄມ້.